ນີ້ມາແກ້ຂໍ້ 4 ເນາະ, ຂໍ້ 4 ຢູ່ໃນນີ້ເຮົາຂຽນສິ່ງກ່ຽວພວກມາເນາະ, ເຂົາຖາມວ່າຈົ່ງຊອກຫາມວນສານຂອງທາດຖືກລະລາຍນາຕຣີໂມໂນຮີໂດຣຟອສຟັດເນາະ ໃນທາດລະລາຍເຂັ້ມຂຸ້ນ 0.46 ໂມລາ ຈຳນວນ 1.75 ລິດເນາະ. ຢູ່ໃນນີ້ຄວາມເຂັ້ມຂຸ້ນເນາະ ທີ່ເຂົາໃຫ້ມາກໍແມ່ນ 0.46 ໂມລາ, ອັນນີ້ເປັນປະລິມາດເນາະ 1.75 ລິດ. ເຂົາຖາມຫາມວນສານຂອງທາດຖືກລະລາຍ ສະແດງວ່າຊອກຫາ M ຂອງນາຕຣີໂມໂນຮີໂດຣຟອສຟັດນີ້ມີເທົ່າໃດເນາະ. ຢູ່ໃນນີ້ເນາະ ຢູ່ໃນບົດເລກບົດນີ້ນະ ເຂົາໃຫ້ຄວາມເຂັ້ມຂຸ້ນມາເປັນໂມລາ ສະແດງວ່າຫົວໜ່ວຍຂອງມັນເນາະ ກໍຕ້ອງເປັນອີ່ຫຍັງ ໂມນຕໍ່ລິດເນາະ ໂມນຕໍ່ລິດ. ສະນັ້ນ ຢູ່ນີ້ເຂົາຖາມຫາມວນສານເນາະ ມວນສານຂອງນາຕຣີໂມໂນຮີໂດຣຟອສຟັດເນາະ ເຂົາໃຫ້ສອງຕົວນີ້ມາ ແລ້ວເຮົາຈະຕ້ອງຊອກຫາມວນສານເນາະ. ກ່ອນທີ່ເຮົາຈະໄປຊອກຫາມວນສານໃຫ້ໄດ້ ເຮົາຕ້ອງຊອກຫາຈຳນວນໂມນກ່ອນ. ເປັນຫຍັງຄືວ່າຊັ້ນ? ລອງເບິ່ງເນາະ ຊອກຫາຈຳນວນໂມນຂອງນາຕຣີໂມໂນຮີໂດຣຟອສຟັດນີ້ມີເທົ່າໃດເນາະ. ເພາະວ່າອີ່ຫຍັງ ສູດມັນແມ່ນຫຍັງ N ເທົ່າກັບ CV ສ່ວນໃຫ້ 1000 ເນາະ, ເຊິ່ງວ່າ N ນີ້ເທົ່າກັບ M ນ້ອຍສ່ວນໃຫ້ M ໃຫຍ່ເນາະ ສ່ວນໃຫ້ M ໃຫຍ່ເນາະ. ຖ້າວ່າເຮົາຊອກຫາຈຳນວນໂມນຢູ່ໃນສູດຕົວນີ້ແລ້ວນີ້ນະ ໄດ້ເນາະ, ເຮົາຊອກຫາຄ່າຂອງ N ໄດ້ແລ້ວ ເຮົາກໍເອົາຄ່າຂອງ N ໄປແທນໃສ່ນີ້ ແລ້ວຊອກຫາຄ່າຂອງ M ເນາະ M ນ້ອຍ ເຊິ່ງວ່າເປັນມວນສານຂອງນາຕຣີໂມໂນຮີໂດຣຟອສຟັດໄດ້ເນາະ. ຊັ້ນເຮົາກໍແທນໃສ່ເລີຍ. ກ່ອນເຮົາຊິແທນໃສ່ເນາະ ເຮົາຢ່າລືມເບິ່ງວ່າ ຢູ່ໃນສູດນີ້ນະ N ເທົ່າກັບ CV ສ່ວນ 1000 ເນາະ, 1000 ນີ້ນະ 1000 ນີ້ມັນໝາຍເຖິງວ່າ 1000 ມິນລີລິດເນາະ 1000 ມິນລີລິດ. ແຕ່ວ່າຢູ່ໃນນີ້ ຫົວໜ່ວຍເຂົາໃຫ້ມາເປັນຫຍັງ? ເປັນໂມນຕໍ່ລິດແມ່ນບໍ່? ສະນັ້ນ ເຮົາຕ້ອງປ່ຽນຕົວນີ້ເນາະ 1000 ມິນລີລິດນີ້ ປ່ຽນກ່ອນກໍໄດ້ເນາະ ລຶບຕົວນີ້ກ່ອນ. ຢູ່ນີ້ເນາະ 1000 ມິນລີລິດເນາະ ເທົ່າກັບ 1 ລິດ ບໍ່? ສະນັ້ນເຮົາກໍແທນໃສ່ເລີຍເນາະ ຈຶ່ງເປັນ N ເທົ່າກັບ ແທນຄ່າໃສ່ເລີຍເນາະ C ເທົ່າກັບ 0.46 ຄູນໃຫ້ V ແມ່ນ 1.75 ສ່ວນໃຫ້ ຈາກ 1000 ກາຍເປັນ 1 ເພາະວ່າເຮົາປ່ຽນໃຫ້ເປັນລິດເດ້ 1 ເນາະ. ສະນັ້ນ N ນີ້ເທົ່າກັບ 0.805 ໂມນເນາະ. ບັດນີ້ເຮົາໄດ້ຄ່າຂອງ N ແລ້ວ ບັດນີ້ໄປຊອກຫາຄ່າຂອງ M ເນາະ ໂດຍແທນຄ່າຂອງ N ໃສ່ເນາະ. ບັດນີ້ຊອກຫາຄ່າຂອງ M ເທົ່າໃດເນາະ ໂດຍສູດ N ເທົ່າກັບ M ນ້ອຍສ່ວນໃຫ້ M ໃຫຍ່. ຊອກຫາ M ກໍຖອນເອົາ ຈະໄດ້ M ເທົ່າກັບ N ຄູນໃຫ້ M ໃຫຍ່. N ເທົ່າໃດອອກແມ່ນ 0.805 ຄູນໃຫ້ M ໃຫຍ່. ບັດນີ້ M ໃຫຍ່ໝາຍເຖິງມວນສານໂມເລກຸນຂອງທາດຖືກລະລາຍນີ້ເນາະ ນາຕຣີໂມໂນຮີໂດຣຟອສຟັດນີ້ມີເທົ່າໃດ? ຢູ່ໃນນີ້ເນາະ ເຮົາໄລ່ອອກມາເລີຍກໍໄດ້. ອັນນີ້ລອງໄລ່ເບິ່ງເດີ ນາຕຣີໂມໂນຮີໂດຣຟອສຟັດ ນາຕຣີນີ້ເທົ່າໃດ? 23 ແມ່ນບໍ່? 23 ຫານ 2 ສະແດງວ່າ 23 ຄູນ 2 ບວກໃຫ້ຮີໂດຣເຊນແມ່ນ 1 ບວກໃຫ້ຟອສຟໍແມ່ນ 31 ບວກໃຫ້ 16 ຄູນ 4 ອອກ 64 ເບິດນີ້ລວມກັນອອກເປັນ 142 142. ສະແດງວ່າມວນສານ M ໃຫຍ່ນີ້ ມວນສານຂອງນາຕຣີໂມໂນຮີໂດຣຟອສຟັດແມ່ນ 142 ກຣາມເນາະ ໂອເຄ ສະເຫຼີຍເປັນ 142 ກຣາມ. ສະນັ້ນ ມວນສານຂອງທາດຖືກລະລາຍນາຕຣີໂມໂນຮີໂດຣຟອສຟັດອອກຢູ່ 114.31 ກຣາມເນາະ 114.31 ກຣາມ. ມວນສານຂອງທາດຖືກລະລາຍຕົວນີ້ອອກຈັ່ງຊີ້ເນາະ. ອັນນີ້ແມ່ນຂໍ້ 4 ເນາະ. ເປັນຈັ່ງໃດລະ ພວກນ້ອງລອງໄປໄລ່ຄືນເບິ່ງເນາະ ໄລ່ເບິ່ງ ເຮົາຄູນຖືກແລ້ວບໍ່ ຫານຖືກແລ້ວບໍ່ເນາະ ຄູນເບິ່ງຕື່ມເດີ.